ການກະກຽມໃນການແຫ່ພະບາງລົງຫົດສົງໃນບຸນປີໃໝ່ລາວທີ່ຈະມາເຖິງນີ້, ໂດຍຈະໄດ້ມີພິທີອັນເຊີນຈາກຫໍພະບາງລົງສູ່ ເອີ້ນໄດ້ວ່າ ວັດໃໝ່ສຸວັນນະພູມມານາຣາມ ໃນວັນທີ 17 ເມສາ 2025 ທີ່ຈະມາເຖິງນີ້ ຢູ່ທີ່ນະຄອນຫຼວງພະບາງ. ນະຄອນຫຼວງພະບາງໄດ້ຈັດວາງແຜນຂະບວນແຫ່ພະບາງລົງຫົດສົງ ແລະ ນຳຂຶ້ນປະດິດສະຖານທີ່ຫໍພະບາງ, ໂດຍຈະມີພິທີອັນເຊີນພະບາງລົງຫົດສົງຈາກຫໍພະບາງສູ່ວັດໃໝ່ສຸວັນນະພູມາຣາມ ຫຼວງພະບາງ ໃນວັນທີ 17 ເມສາ 2025 ເຊິ່ງປະກອບມີຫຼາຍຂະບວນທີ່ຈະເຂົ້າຮ່ວມໃນພິທີດັ່ງກ່າວ ເຊັ່ນ ໜຶ່ງ ເຈົ້າໜ້າທີ່ເປີດທາງ, ສອງ ຂະບວນຊາວໜຸ່ມຖືທຸງຊາດ ແລະ ທຸງສາສະໜາ, ສາມ ເສບດົນຕີພື້ນເມືອງລາວເດີມ, ສີ່ ພຣາມນະມາຈາທັງແປດຕົນຖືຂັນດອກໄມ້ ແລະ ນ້ຳສົງ, ຫ້າ ຂະບວນຫອຍສັງ ເປົ່າແຄນເປົ່າຄຸຍ ຕີລະຄັງ, ຫົກ ພະເຖລະເກົ້າອົງ ແລະ ພະສົງສາມະເນນ, ເຈັດ ຫໍຜາສາດພະບາງ, ແປດ ການນຳນຸ່ງຜ້າເໜັບຕ່ຽວ, ເກົ້າ ການນຳ ແລະ ຜູ້ຊົງຄຸນນະວຸດ, 10 ນັກທຸລະກິດຊາວຄ້າຂາຍ ແລະ 11 ອຳນາດການປົກຄອງບ້ານ, ປະຊາຊົນບັນດາເຜົ່າ, ຂະບວນມ່ວນຊື່ນ. ຂະບວນດັ່ງກ່າວແມ່ນຈະໄດ້ເລີ່ມເຕົ້າໂຮມທີ່ຫໍພະບາງ ແຕ່ເວລາ 7 ໂມງ 30 ຫາ 8 ໂມງເຄິ່ງ, ເລີ່ມເຄື່ອນຂະບວນແຫ່ຈາກຫໍພະບາງໄປສູ່ວັດໃໝ່ສຸວັນນະພູມມາຣາມ ໃນວັນທີ 17 ເມສາ 2025. ຂະບວນດັ່ງກ່າວນີ້ແມ່ນຈະຕ້ອງໄດ້ມີຄົບພິທີ ຈຶ່ງຈະສົມບູນຄົບຖ້ວນ ແລະ ງົດງາມ, ຖືກຕ້ອງຕາມຮີດຄອງ, ຖືກຕ້ອງຕາມວັດທະນະທຳ ແລະ ນອກນີ້ຍັງໄດ້ມີລະບຽບໃນການຫົດສົງນ້ຳພະບາງຕາມລຳດັບ ແລະ ມີຂໍ້ຫ້າມຄື ຫ້າມໄຕ້ທູບທຽນບູຊາກ່ອນທີ່ຈະເຮັດພິທີທາງສາສະໜາ, ຫ້າມບຸກຄົນທີ່ນຸ່ງເຄື່ອງບໍ່ສຸພາບຂຶ້ນຫົດສົງ ເຊັ່ນ ຜູ້ຊາຍຫ້າມນຸ່ງຊຸດກິລາ ແລະ ນຸ່ງໂສ້ງຂາສັ້ນ, ສ່ວນແມ່ຍິງແມ່ນໃຫ້ນຸ່ງສິ້ນ, ຫ້າມບຸກຄົນທີ່ດື່ມສິ່ງມຶນເມົາຂຶ້ນສົງເດັດຂາດ, ຫ້າມເອົາດອກໄມ້ ແລະ ພວງມາໄລໄປຫ້ອຍໃສ່ແຂນພະບາງ, ຫ້າມບຸກຄົນທີ່ມາຫົດນ້ຳພະສົງໄປສຳຜັດພະບາງຢ່າງເດັດຂາດ, ສ່ວນວິທີຫົດສົງແມ່ນໃຫ້ຂຶ້ນທາງເບື້ອງຂວາ ແລະ ລົງເບື້ອງຊ້າຍຂອງໃຜລາວ.